ບາຍດີ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນພະເຈົ້າຮ່ວມກັນກັບພວກເຮົາໃນອາທິດນີ້ ເຊັ່ນດຽວເຄີຍ ທີ່ເຮັດມາເປັນປະຈຳເນາະ. ພີ່ນ້ອງທີ່ຢູ່ຫ່າງໄກເດ້ ບໍ່ວ່າພີ່ນ້ອງຈະຢູ່ເມືອງລາວ ຫຼືວ່າຢູ່ແຫ່ງຫົນໃດກໍດີຂອງໂລກນີ້ເນາະ ທີ່ປາກເປັນພາສາລາວ ພວກເຮົາກໍຖືວ່າພວກເຮົາຮັກແພງພີ່ນ້ອງໝົດທຸກຄົນ ແລະ ກໍມີຄວາມປາດຖະໜາທີ່ຢາກໃຫ້ພີ່ນ້ອງໄດ້ຮູ້ກ່ຽວກັບເລື່ອງຂອງອົງພະເຢຊູຄຣິດ ແລະ ກໍຢາກໃຫ້ພີ່ນ້ອງໄດ້ເຫັນກ່ຽວກັບການນະມັດສະການຂອງພວກເຮົາ ໃນການທີ່ພວກເຮົາເຊື່ອ ແລະ ຕິດຕາມພະເຈົ້າເນາະ. ແລະ ວັນນີ້ກໍພວກເຮົາກໍມີໂອກາດໄດ້ເຂົ້າມາສັນລະເສີນເຊັ່ນດຽວກັນ. ກ່ອນທີ່ພວກເຮົາຈະຟັງຄຳເທດສະໜາ ກໍໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານຂໍການຊົງນຳຈາກພະເຈົ້າ ເພື່ອວ່າພະເຈົ້າຈະໄດ້ຊ່ວຍພວກເຮົາໃຫ້ມີສະຕິປັນຍາທີ່ມີຄວາມຄິດຈາກພະອົງ ໃຫ້ຄິດເຫັນໃນພະຄຳຂອງພະອົງວ່າພະອົງໄດ້ສອນຫຍັງກັບເຮົາເນາະ. ເອົາ ເຮົາຮ່ວມໃຈກັນອະທິຖານ. ສາທຸການເຖິງພະບິດາເຈົ້າຜູ້ຊົງສະຖິດຢູ່ໃນຟ້າສະຫວັນ ຜູ້ເປັນເຈົ້າຂອງສັບທຸກສິ່ງຢູ່ໃນແຜ່ນດິນໂລກ ແລະ ແຜ່ນດິນສະຫວັນ. ໂອ້ ພະບິດາເຈົ້າຂ້າ, ຂ້ານ້ອຍຂອບພະເດດພະຄຸນພະອົງເຈົ້າສຳລັບສັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້, ບໍ່ວ່າຈະເປັນສະຖານທີ່ນະມັດສະການ, ບໍ່ວ່າຈະເປັນອັນໃດກໍດີໃນການດຳລົງຊີວິດຂອງໝູ່ຂ້ານ້ອຍຢູ່ໃນໂລກນີ້. ພະບິດາເຈົ້າຂ້າ, ໝູ່ຂ້ານ້ອຍຂອບພະຄຸນສຳລັບສິ່ງເຫຼົ່ານັ້ນ. ແລະ ວັນນີ້ໝູ່ຂ້ານ້ອຍກໍຂອບພະຄຸນພະອົງທີ່ພະອົງໄດ້ເອີ້ນເອົາໝູ່ຂ້ານ້ອຍເຂົ້າມາ ແລະ ໄດ້ຍິນພະສຸລະສຽງຂອງພະອົງຜ່ານທາງຂ້າໃຊ້ຂອງພະອົງ. ສະນັ້ນ ກ່ອນທີ່ຈະໄດ້ຍິນການເທດສະໜານັ້ນ, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການພິນິດພິຈາລະນາ, ໃນການຟັງ ແລະ ການຕຶກຕອງຮ່ຳເພິ່ງ, ເພື່ອເອົາພະຄຳຂອງພະອົງນັ້ນມາປະຕິບັດໃຊ້ໃນຊີວິດປະຈຳວັນຂອງໝູ່ຂ້ານ້ອຍ, ເພື່ອເຮັດໃຫ້ຊີວິດປະຈຳວັນຂອງໝູ່ຂ້ານ້ອຍເກີດດອກອອກຜົນ ແລະ ເຮັດໃຫ້ຊີວິດຂອງໝູ່ຂ້ານ້ອຍໄດ້ເດີນໄປຕາມພະປະສົງຂອງພະອົງ ແລະ ເຮັດໃຫ້ພະປະສົງຂອງພະອົງນັ້ນຊົງສຳເລັດລົງໃນຊີວິດຂອງໝູ່ຂ້ານ້ອຍແຕ່ລະຄົນ ກ່ອນທີ່ໝູ່ຂ້ານ້ອຍຈະອອກຈາກບ້ານເມືອງນີ້ໄປສູ່ແຜ່ນດິນສະຫວັນຂອງພະອົງເຈົ້າ. ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງກໍເຊັ່ນດຽວ, ໃນຂະນະທີ່ຂ້ານ້ອຍຈະກ່າວພະຄຳຂອງພະອົງນັ້ນ, ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍ ແລະ ໃຫ້ສະຕິປັນຍາກັບຂ້ານ້ອຍ, ເພື່ອວ່າຂ້ານ້ອຍຈະໄດ້ນຳໃຊ້ສະຕິປັນຍາຂອງພະອົງເຈົ້ານັ້ນ ເຂົ້າໃນການອະທິບາຍຖ້ອຍພະຄຳທຸກຢ່າງ, ເພື່ອໃຫ້ຖ້ອຍພະຄຳເຫຼົ່ານີ້ເກີດດອກອອກຜົນ ແລະ ກໍພິເສດໄປກວ່ານັ້ນ, ພະບິດາເຈົ້າຂ້າ, ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ຈົ່ງໄດ້ຮັບລິດອຳນາດຈາກພະອົງເຈົ້າ, ເພື່ອວ່າຖ້ອຍຄຳເຫຼົ່ານັ້ນຈະໄດ້ໄປປັບປຸງ ແລະ ປ່ຽນແປງຊີວິດຈິດໃຈຂອງພີ່ນ້ອງຂອງໝູ່ຂ້ານ້ອຍແຕ່ລະຄົນ, ລວມທັງຕົວຂອງຂ້ານ້ອຍເອງດ້ວຍ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ ແລະ ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ, ເອແມນ. ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກ, ພວກເຮົາ ມະນຸດພວກເຮົາແຕ່ລະຄົນ, ພວກເຮົາມີສັນຊາດຕະຍານອັນໜຶ່ງທີ່ພະເຈົ້າໃສ່ໄວ້ໃນຈິດໃຈຂອງພວກເຮົາ, ກໍຄືໃຫ້ພວກເຮົາສັນລະເສີນຖວາຍພະກຽດແດ່ພະອົງເຈົ້າ. ແລະ ໜ້າທີ່ຫຼັກໆຂອງມະນຸດຂອງພວກເຮົາ ທີ່ເປັນມະນຸດທີ່ຖືກສ້າງຂຶ້ນໂດຍອົງພະຜູ້ເປັນເຈົ້ານັ້ນ ຈະຕ້ອງທຳໜ້າທີ່ຢູ່ສອງຢ່າງ. ອັນແລກ, ໜ້າທີ່ອັນແລກອັນຫຼັກ ກໍຄືພວກເຮົາຕ້ອງນະມັດສະການ ສັນລະເສີນ ຖວາຍກຽດແດ່ອົງພະຜູ້ເປັນເຈົ້າ ຜູ້ທີ່ຍິ່ງໃຫຍ່ສູງສຸດ, ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ນັ້ນເປັນໜ້າທີ່ຫຼັກ ແລະ ອັນນັ້ນກໍເປັນການນະມັດສະການທາງຕັ້ງ ຄືເຖິງພະເຈົ້າ. ແຕ່ທາງນອນເດພີ່ນ້ອງ, ແຕ່ທາງນອນ ພວກເຮົາກໍມີໜ້າທີ່ອັນໜຶ່ງ ທີ່ພະເຈົ້າໃຫ້ພວກເຮົາໄດ້ເຮັດ ໄດ້ກະທຳ ກໍຄືການໃຫ້ການມີ ສາຍສຳພັນເຊິ່ງກັນແລະກັນຢູ່ໃນໂລກນີ້, ໃຫ້ມີການຕອບສະໜອງຕໍ່ກັນແລະກັນໃນໂລກນີ້, ຄືໃຫ້ພວກເຮົາໄດ້ມີການຊ່ອຍເຫຼືອ, ໃຫ້ຄວາມຮັກ, ແບ່ງປັນຄວາມຮັກ, ໃຫ້ຄວາມຊ່ວຍເຫຼືອໃນດ້ານໃດດ້ານໜຶ່ງ ໃນການພະຍຸງຊີວິດຂອງພວກເຮົາເດີນໄປ. ເວົ້າແລ້ວ ພວກເຮົາເປັນອຸປະກອນອັນໜຶ່ງທີ່ຈະປະກອບໃຊ້ເພື່ອເຊິ່ງກັນແລະກັນ ໃຫ້ຊີວິດຂອງພວກເຮົານັ້ນພະຍຸງ ແລະ ເດີນໄປຂ້າງໜ້າ. ເມື່ອເຮົາເວົ້ານຳພະເຈົ້າ, ເຮົາໝາຍເຖິງການນະມັດສະການ fellowship ພະເຈົ້າ ແລະ ແຕ່ເມື່ອເວົ້າເຖິງມະນຸດທົ່ວໄປແລ້ວ ຄືເຮົາເວົ້າເຖິງການມີຄວາມສຳພັນອັນດີຕໍ່ກັນ, ຊ່ວຍເຫຼືອເຊິ່ງກັນແລະກັນ. ແລະນັ້ນ ໜ້າທີ່ໂຕນີ້ເປັນໜ້າທີ່ຂອງຄຣິສຕຽນ. ພວກເຮົາຄວນທີ່ຈະຮຽນຮູ້ ແລະ ຈະປະຕິບັດ. ມັນຈະເກີດຂຶ້ນໄດ້ຢ່າງໃດໃນສິ່ງເຫຼົ່ານີ້? ພີ່ນ້ອງທີ່ຮັກ, ຢາກຈະເວົ້າແນວນີ້. ສິ່ງທັງໝົດທີ່ຂ້າພະເຈົ້າເວົ້າມາເມື່ອກີ້ນີ້ ມັນຈະເກີດຂຶ້ນໄດ້ ກໍຕໍ່ເມື່ອວ່າຄຣິສຕຽນຂອງພວກເຮົາມີຄວາມຢຳເກງພະເຈົ້າ ແລະ ເຂົ້າໃຈເຖິງຄວາມຍິ່ງໃຫຍ່ຂອງພະເຈົ້າ ແລະ ສິ່ງເຫຼົ່ານີ້, ສິ່ງທີ່ເຮົາເຂົ້າໃຈອັນນີ້ ມັນຈະກະຕຸ້ນຈິດໃຈຂອງພວກເຮົາ ໃຫ້ມີຄວາມເມດຕາຕໍ່ຄົນອື່ນ, ມີຄວາມປາດຖະໜາດີຕໍ່ຄົນອື່ນ, ມີຈິດໃຈທີ່ຢາກຊ່ອຍເຫຼືອເບິ່ງແຍງຄົນອື່ນ. ຢາກຊ່ວຍຄົນອື່ນໃຫ້ພົ້ນ. ເຫັນບໍ່? ຄືຕະຫຼອດເວລາທີ່ພວກເຮົາຢູ່ຮ່ວມກັນ, ເຮົາສຶກສາພະວະຈະນະຂອງພະເຈົ້າ ແລະ ຂ້ານ້ອຍກໍເຄີຍເວົ້າຢູ່ເລື້ອຍໆວ່າ ແປກເລື່ອງໜຶ່ງໃນຊີວິດຄຣິສຕຽນຂອງພວກເຮົາ ຄືເຮົາຢາກຈະບອກສິ່ງທີ່ເຮົາໄດ້ຮັບ ຄືເຮົາໄດ້ຮັບຄວາມລອດພົ້ນອອກ, ໄດ້ຮັບຄວາມລອດພົ້ນມາໃນຊີວິດຂອງພວກເຮົາ ໂດຍການເຊື່ອຟັງ, ໂດຍການເຊື່ອໃນອົງພະເຢຊູຄຣິດ ພະບຸດຂອງອົງພະຜູ້ເປັນເຈົ້າ. ແລ້ວເຮົາກໍມີຈິດໃຈອັນນີ້ ປາດຖະໜາທີ່ຢາກຈະບອກຄົນທີ່ຢູ່ຂ້າງໆເຮົາ, ບໍ່ວ່າຈະເປັນບ່ອນທີ່ເຮົາທຳງານກໍດີ, ເປັນບ້ານ ຢູ່ໃນເຮືອນຂອງເຮົາກໍດີ, ຢູ່ໃນສະຖານທີ່ແຫ່ງໃດກໍດີ, ເຮົາຢາກບອກກັບຄົນທີ່ບໍ່ທັນໄດ້ຮູ້ຈັກເລື່ອງຂອງພະເຢຊູຄຣິດນັ້ນ ໄດ້ຮູ້ວ່າພະເຢຊູຄຣິດຮັກເຂົາເຈົ້າ ແລະ ພະເຢຊູຄຣິດນັ້ນຕ້ອງການຢາກໃຫ້ເຂົາເຈົ້າໄດ້ຫຼຸດພົ້ນອອກຈາກສິ່ງທີ່ເຂົາເອີ້ນວ່າບາບກຳ ຫຼື ສິ່ງທີ່ເຂົາກະທຳຢູ່ດຽວນີ້, ເຂົາປະເຊີນຢູ່ດຽວນີ້, ຄືເຂົາບອກວ່າເຂົາຕ້ອງທົນທຸກທໍລະມານຍ້ອນບາບກຳອັນທີ່ຜ່ານມາ. ແລະ ເຂົາຈະທົນທຸກໄປເຖິງໃດ? ແຕ່ເມື່ອເຮົາເວົ້າເຖິງການຫຼຸດພົ້ນອັນນີ້, ແທນທີ່ຈະເປັນການປີຕິຍິນດີຂອງເຂົາເຈົ້າ, ແຕ່ກັບວ່າເຂົາຕໍ່ສູ້. ແຕ່ເຖິງປານນັ້ນ, ເຖິງປານນັ້ນ, ພວກເຮົາກໍບໍ່ລົດລະ. ພວກເຮົາກໍບໍ່ລົດລະ ຢາກໃຫ້ເຂົາເຈົ້າໄດ້ຮັບສິ່ງເຫຼົ່ານີ້. ບໍ່ໄດ້ໝາຍຄວາມວ່າ The New Beginning Laotian Baptist Church ຢາກໄດ້ເພິ່ນມາເປັນສະມາຊິກ. ຖ້າໄດ້ມາກໍດີ, ແຕ່ຢາກໄດ້ເພິ່ນເຂົ້າມາໃຫ້ຮຽນຮູ້ເຂົ້າໃຈເຖິງວິຖີຊີວິດຂອງມະນຸດທີ່ແທ້ຈິງທີ່ພະເຈົ້າໄດ້ມອບໃຫ້ເຂົາ. ແລະ ເພື່ອຊີວິດຂອງເຂົານັ້ນຈະໄດ້ຫຼຸດພົ້ນຈາກບາບກຳທີ່ເຂົາຄິດວ່າເຂົາມີຢູ່ນັ້ນ ແລະ ໃຫ້ເຂົາໄດ້ກ້າວເດີນ, ໃຫ້ເຂົາມອງໄປເຫັນຂ້າງໜ້າເຖິງມໍລະດົກອັນຍິ່ງໃຫຍ່ທີ່ພະເຈົ້າໄດ້ຈັດຕຽມໄວ້ໃຫ້ເຂົາ, ບໍ່ພຽງແຕ່ຢູ່ໃນໂລກນີ້. ຊີວິດນິລັນດອນຂອງເຂົາບໍ່ໄດ້ເລີ່ມເມື່ອເວລາທີ່ເຂົາຕ້ອງອອກຈາກໂລກນີ້, ແຕ່ຊີວິດນິລັນດອນໄດ້ເລີ່ມຕົ້ນຂຶ້ນເມື່ອໃດກໍຕາມທີ່ເຂົາຕັດສິນໃຈຕ້ອນຮັບອົງພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃຫ້ພົ້ນ. ໃນຊີວິດຂອງເຂົາເຈົ້າ ຮັບບັບຕິສມາຂຶ້ນຈາກໜ້ານ້ຳ, ເຂົາໄດ້ຮັບພະວິນຍານບໍລິສຸດຂອງພະອົງ. ແຕ່ເລີ່ມແຕ່ເວລານັ້ນເປັນຕົ້ນໄປ, ເຂົາມີຊີວິດນິລັນ ຈົນກວ່າວ່າເຂົາຈະໄປຢູ່ຖາວອນກັບພະເຈົ້າ. ເຫັນບໍ່? ສິ່ງເຫຼົ່ານີ້ມັນກະຕຸ້ນໃຫ້ພວກເຮົາທີ່ເປັນຄຣິສຕຽນນີ້ ຢາກບອກ, ຢາກໃຫ້ຮູ້, ແມ້ແຕ່ຖືກຂົ່ມເຫງ. ເຊັ່ນຕົວຢ່າງ ພີ່ນ້ອງທີ່ຢູ່ເມືອງລາວເຮົາໃນປັດຈຸບັນນີ້, ເວົ້າເຖິງໜ້ອຍໜຶ່ງ, ຂໍໂທດເດີທີ່ເວົ້າເຖິງ. ເຮົາຂອບຄຸນພະເຈົ້າທີ່ເຂົາທຳງານຢ່າງໜັກຍິ່ງໃຫຍ່ ແລະ ເຮົາກໍເຫັນການທີ່ເຂົາໄດ້ຮັບຄວາມກົດດັນຈາກຜູ້ທີ່ຊາຕານຄອບຄຸມຊີວິດສະມັນສະໝອງຂອງເຂົາເຈົ້າ. ເຂົາຕໍ່ສູ້ ແລະ ເຂົາເຮັດງານ. ແຕ່ເຖິງປານນັ້ນ ເຂົາເຈົ້າກໍຍັງຮັກຍັງເຮັດ. ເປັນດ້ວຍເຫດໃດ? ພີ່ນ້ອງ, ໃຫ້ເຮົາມາເບິ່ງພະຄຳນຳກັນໃນມື້ນີ້ ເປັນຄຳພະຍານຂອງຜູ້ໜຶ່ງຄືໂຢບ, ຄືໂຢບ ໃນເລື່ອງການທີ່ວ່າເຮົາເຮັດຕໍ່ກັບຄົນທີ່ໝົດໂອກາດ, ໝົດໂອກາດ. ບາງຄັ້ງພວກເຮົາຊິຄິດວ່າ ຄຳເວົ້າວ່າໝົດໂອກາດນີ້ນະ, ພວກເຮົາຢາກຈະຄິດໃນຈິດໃຈຂອງພວກເຮົານີ້, ໃນມັນສະໝອງຂອງພວກເຮົາ, ເຮົາຈິດໃຈແຕ່ຄິດໄປເຖິງແຕ່ວ່າສະພາບຂອງຄົນທີ່ຂາດເຂີນ, ບໍ່ມີອັນຈະກິນເທົ່ານັ້ນ. ແຕ່ເຮົາບໍ່ໄດ້ຄິດໃສ່ເຖິງສະພາບຂອງຄົນທີ່ຂາດເຂີນທາງຝ່າຍຈິດວິນຍານ. ຈິດວິນຍານບໍ່ເອື້ອອຳນວຍ. ແມ້ວ່າຊີວິດຂອງເຂົາເຈົ້າອາດຈະເປັນຜູ້ທີ່ຮັ່ງມີ, ເປັນມິລຽນແອ, ແຕ່ວ່າຄວາມຄິດຂອງເຂົາເຈົ້າຕ່ຳຊາມ, ຍັງບໍ່ມີຊີວິດ, ຍັງບໍ່ມີຄວາມສຸກ, ຊອກຫາສັນຕິສຸກ, ຊອກຫາສັນຕິພາບ ຍັງບໍ່ມີ, ຍັງບໍ່ເຫັນ. ເຫັນບໍ່ພີ່ນ້ອງ? ມັນຈຶ່ງເປັນໜ້າທີ່ເສົ້າໃຈ. ແລະ ມັນຈຶ່ງເປັນສິ່ງໜຶ່ງທີ່ກະຕຸ້ນ ແລະ ບັງຄັບໃຫ້ຄຣິສຕຽນຂອງພວກເຮົານັ້ນໄດ້ເຮັດ. ຄຳເທດສະໜາຂອງຂ້ານ້ອຍ ເຂົາໃສ່ຊື່ວ່າ ຖືກບີບ, ຖືກບັງຄັບໃຫ້ເຮັດ, ຖືກບັງຄັບໃຫ້ເຮັດ ຫຼືວ່າຖືກກະຕຸ້ນໃຫ້ເຮັດ, ຖືກອັນນ່າ ອີສັງ ຊຸກຍູ້, ເອົາຈັ່ງຊີ້ຊະ, ຊຸກຍູ້ໃຫ້ເຮັດ. ມັນຈັ່ງນັ້ນນະ, ເພາະວ່າມັນເປັນແຮງກະຕຸ້ນຂຶ້ນຈາກຈິດໃຈ ໂດຍມີຄວາມຮູ້ສຶກເກີດຈາກພາຍໃນ. ໃຫ້ເຮົາມາເບິ່ງໜັງສືໂຢບນຳກັນ, ໂຢບບົດທີ 31 ຂໍ້ທີ 13 ຫາ 15. ໂຢບໄດ້ເວົ້າຢ່າງນີ້, ເມື່ອຄົນໃຊ້ຄົນໜຶ່ງຂອງຂ້ອຍມາຮ້ອງທຸກຕໍ່ຂ້ອຍ, ຂ້ອຍກໍຟັງ ແລະ ເຮັດຕໍ່ລາວໂດຍດີ. ຖ້າບໍ່ເຮັດດັ່ງນັ້ນ, ຂ້ອຍຈະປິ່ນໜ້າສູ່ພະວິຫານພະເຈົ້າຢ່າງໃດ? ຂ້ອຍຈະເວົ້າແນວໃດເມື່ອພະອົງສະເດັດມາພິພາກສາ? ເພາະແມ່ນພະເຈົ້າອົງດຽວນີ້ແຫຼະ ທີ່ຊົງສ້າງຂ້ອຍກັບຄົນໃຊ້ຂອງຂ້ອຍ. ຄຳພະຍານຕົວນີ້ເປັນຄຳທີ່ແຮງ. ໃນຄວາມມີສິດເສລີພາບຂອງມະນຸດ, ໂຢບໄດ້ເປັນພະຍານວ່າ ລາວຖືວ່າຜູ້ຮັບໃຊ້ຂອງລາວມີສະຖານະເທົ່າທຽມກັບລາວ. ມີສະຖານະເທົ່າທຽມກັບລາວ. ຄຳພະຍານຂອງລາວຊີ້ໃຫ້ພວກເຮົາເຫັນ, ໃຫ້ພວກເຮົາທີ່ເປັນຄຣິສຕຽນນີ້ ເຫັນຄວາມຈິງທີ່ພວກເຮົາບໍ່ສາມາດທີ່ຈະມອງຂ້າມໄດ້, ທີ່ລາວເວົ້າວ່າ ແມ່ນພະເຈົ້າອົງດຽວເທົ່ານີ້ແຫຼະ ທີ່ຊົງສ້າງຂ້ອຍຂຶ້ນ, ຂ້ອຍມາກັບຄົນໃຊ້ຂອງຂ້ອຍ. ລາວໝາຍເຖິງການຊົງສ້າງຂອງມະນຸດຂອງພະເຈົ້າຜ່ານທາງຜູ້ຍິງ ຄືມານດາ. ແລະ ຈຸດເລີ່ມຕົ້ນຂອງພວກເຮົາທີ່ຈະເກີດອອກມານັ້ນ ຈະມີສິດເສລີພາບນັ້ນ, ເຮົາມີເສລີພາບ ຄືເຮົາ ອອກຈາກຄັນມານດາອັນດຽວກັນ. ທຸກຄົນເລີ່ມຕົ້ນຈາກບ່ອນນັ້ນ. ສະນັ້ນ ເຮົາຈຶ່ງເຫັນໂຢບເວົ້າແບບນີ້. ໂຢບມີຄວາມຕັ້ງໃຈທີ່ຈະໃຫ້ກຽດຄົນໃຊ້ຂອງລາວ ໃນຖານະເປັນບຸກຄົນຄົນໜຶ່ງທີ່ສົມຄວນຈະໄດ້ຮັບຄວາມເຄົາລົບກ່ຽວກັບເລື່ອງນີ້ ແລະ ການກະຕຸ້ນອັນນີ້ ສົ່ງຜົນສະທ້ອນໃຫ້ພວກເຮົາພິຈາລະນາຕົວເອງເບິ່ງວ່າ ຕໍ່ການປະຕິບັດຕໍ່ຄົນອື່ນນັ້ນ ແລະ ປະເມີນຄວາມສຳພັນຂອງພວກເຮົາກັບຄົນອື່ນນັ້ນ ເຮົາເຮັດດ້ວຍຄວາມສັດຊື່ຫຼືບໍ່? ເຮົາເຮັດດ້ວຍຄວາມສັດຊື່ຫຼືບໍ່? ມັນເກີດມີຢູ່ໃນຈິດໃຈຂອງພວກເຮົາຢູ່ບໍ່ ທີ່ເຮົາເປັນຄຣິສຕຽນນີ້? ອັນນີ້ເປັນສິ່ງທີ່ເຮົາຢາກໃຫ້ພີ່ນ້ອງໄດ້ພິຈາລະນາເບິ່ງ ໃນຖານະທີ່ເຮົາເປັນຄຣິສຕຽນ. ມັນຈຳເປັນບໍ່ ພີ່ນ້ອງ? ເຢຍ ຈຳເປັນ ເພາະວ່າພະເຈົ້າ ຂ້ານ້ອຍເຄີຍໄດ້ເວົ້າມາໄດ້ສອງສາມບົດແລ້ວ ພະເຈົ້າສ້າງພວກເຮົາມາ ບໍ່ແມ່ນວ່າພະເຈົ້າຈະຕ້ອງການຢາກໃຫ້ພວກເຮົາຢູ່ໂດດດ່ຽວ, ແຕ່ພະເຈົ້າສ້າງພວກເຮົາຂຶ້ນມາ ແລ້ວພະອົງສົ່ງພວກເຮົາອອກໄປໃນສັງຄົມ ເພາະຢາກໃຫ້ເຮົາເຮັດຫຍັງ? ເມື່ອສົ່ງພວກເຮົາອອກໄປ ຄືພະເຈົ້າຕ້ອງການຢາກມີປະຕິສຳພັນກັບຄົນຂ້າງນອກ, ຢາກໃຫ້ເຮົາເປັນສື່ທີ່ນຳຄວາມຮັກໄປເຖິງຄົນເຫຼົ່ານັ້ນ. ສະນັ້ນ ພວກເຮົາໃຫ້ຄຸນຄ່າການງານອັນນີ້ ເປັນການທຳງານຂອງພະເຈົ້າບໍ່? ຖ້າເຮົາຕັ້ງໃຈ ມີເຈດຕະນາທີ່ວ່າເຮົາຕ້ອງໄດ້ເຮັດສິ່ງນີ້ ເພາະວ່າມັນເປັນງານຂອງພະເຈົ້າ, ງານຂອງພະເຈົ້າທີ່ມອບໝາຍໃຫ້ກັບເຮົາ. ພີ່ນ້ອງທີ່ຮັກ, ໃນຂະນະທີ່ພວກເຮົາຮຽນຮູ້ຄຳພະຍານຂອງໂຢບນະ, ພວກເຮົາໄດ້ພົບຂໍ້ແທ້ຈິງສອງຢ່າງຂອງຊີວິດທີ່ພວກເຮົາເຫັນຄືກັນກັບລາວ. ອັນທີໜຶ່ງ, ຖ້າພວກເຮົາບໍ່ສົນໃຈຕໍ່ບຸກຄົນທີ່ດ້ອຍ ຫຼືວ່າທີ່ບໍ່ມີສິດທິອຳນາດອັນໃດ ຫຼືວ່າເປັນຄົນທີ່ທຸກຍາກ ຫຼືເປັນຄົນທີ່ຖືກປະຕິເສດ ແລະ ບໍ່ໄດ້ຮັບຄວາມຍຸຕິທຳ, ຖ້າເຮົາບໍ່ຫຼຽວແລພວກນີ້, ບໍ່ເບິ່ງພວກນີ້, ບໍ່ຊ່ອຍເຫຼືອຄົນເຫຼົ່ານີ້, ຄົນສ່ວນໃຫຍ່ທີ່ເຫັນພວກເຮົາ ເຂົາກໍບໍ່ສັງເກດເຫັນໄດ້ວ່າມັນກຳລັງເປັນຫຍັງ. ແລະ ເຖິງແມ່ນວ່າພວກເຂົາເຫັນ ເຮົາໃຫ້ກຽດຄົນຕ່ຳຕ້ອຍ, ເຮົາໃຫ້ຄວາມຍຸຕິທຳກັບເຫຼົ່ານັ້ນ, ກໍບໍ່ມີຜູ້ໃດຊິເວົ້າເລີຍວ່າ ໂອ້ ນັ້ນເປັນສິ່ງທີ່ດີ. ແຕ່ເຂົາເຫັນແລ້ວເຂົາກໍໄປຊື່ໆ. ແລະ ອັນທີສອງ ພີ່ນ້ອງ, ອັນນີ້ເຂົ້າມາໃກ້ໂຕພວກເຮົາ. ເຖິງແມ່ນວ່າຄົນທີ່ຢູ່ອ້ອມຂ້າງເຮົາຫັ້ນ ອາດຈະບໍ່ເອົາໃຈໃສ່ເມື່ອເຂົາເຫັນພວກເຮົາຫັນໜີຫັນຫຼັງຈາກຄົນທີ່ມີຄວາມຕ້ອງການໃຫ້ໄດ້ຮັບການຊ່ວຍເຫຼືອນັ້ນ, ເຮົາບໍ່ຕ້ອງການ, ເຮົາບໍ່ບອກ. ເຮົາຖືວ່າ ໂອ້ ຄົນຜູ້ນີ້ເປັນຄົນທີ່ມີຖານະດີແລ້ວ, ຈິດວິນຍານຂອງເຂົາຊິເປັນຈັ່ງໃດກໍຕາມ, ເຮົາບໍ່ສົນໃຈດອກ, ເພາະວ່າເຮົາບອກເຂົາບໍ່ໄດ້ດອກ, ເພາະເຂົາເປັນຄົນຮັ່ງມີ, ເຮົາເປັນຄຣິສຕຽນ, ເຮົາເປັນຄົນທຸກຍາກ, ເຂົາຄືຊິບໍ່ຢາກຟັງຄຳເວົ້າຂອງເຮົາດອກ. ແຕ່ຈິງໆແລ້ວ ພີ່ນ້ອງ, ເຂົາທຸກຍາກ, ເຂົາຂາດເຂີນ, ເຂົາບໍ່ມີຄວາມສຸກ, ເຂົາບໍ່ມີສັນຕິພາບ, ເຂົາບໍ່ມີສັນຕິສຸກ, ເພາະເຂົາບໍ່ມີພະເຈົ້າ. ແຕ່ເມື່ອເຮົາຫັນໜີຈາກເຂົາເຈົ້າ, ບໍ່ໃຫ້ການຊ່ວຍເຫຼືອ, ຄືເວົ້າເມື່ອກີ້ນີ້ແຫຼະ ຄົນອື່ນເຫັນເຂົາກໍທຳມະດາ ແຕ່ມີຜູ້ໜຶ່ງທີ່ເຫັນພວກເຮົາ. ພີ່ນ້ອງຮູ້ບໍ່ແມ່ນໃຜເຫັນພວກເຮົາ? ພະເຈົ້າ ພະເຢຊູຄຣິດຜູ້ຊົງພະຊົນຢູ່ ພະອົງເຫັນພວກເຮົາ ພະອົງຮູ້ວ່າພວກເຮົາກຳລັງເຮັດຫຍັງ ເພາະພະອົງບໍ່ໄດ້ເຫັນເຮົາເຮັດ ບໍ່ໄດ້ເຫັນພຶດຕິກຳເຮົາເຮັດ ແຕ່ພະອົງຊົງເຫັນພາຍໃນຈິດໃຈຂອງພວກເຮົາທີ່ກຳລັງຄິດຫຍັງ. ດັ່ງນັ້ນມັນກໍຄືກັນກັບວ່າ ພວກເຮົາກຳລັງດຶງເອົາສິ່ງໃດສິ່ງໜຶ່ງມາປົກຕາຂອງພວກເຮົາໄວ້ ແຕ່ມັນບໍ່ໄດ້ຊ່ວຍຫຍັງເລີຍ. ເຮົາຫຼັບຕາທີ່ຈະຍ່າງຜ່ານ ແຕ່ມັນກໍບໍ່ໄດ້ຊ່ວຍຫຍັງເລີຍ ເພາະວ່າພະເຈົ້າຮູ້ ພີ່ນ້ອງ. ທີ່ຂ້າພະເຈົ້າຢືນເວົ້າຢູ່ນີ້ ເວົ້າແບບ ໃນເຈດຕະນາຂອງຄຳເວົ້າຂອງຂ້າພະເຈົ້ານີ້ ຂ້າພະເຈົ້າມີຈິດໃຈປາດຖະໜາ ຊອກຫາ ຄົ້ນຄວ້າ ສຶກສາເລື່ອງຄຳເວົ້າຕົວນີ້ອອກມາ ທີ່ຈະເວົ້າກັບພີ່ນ້ອງ. ພະອົງຮູ້ວ່າຂ້ານ້ອຍມີເຈດຕະນາ ແລະ ມີຈິດໃຈຢ່າງໃດ ຢາກໃຫ້ພີ່ນ້ອງໄດ້ເຫັນ ຢາກໃຫ້ພີ່ນ້ອງໄດ້ຮັບ ຢາກໃຫ້ພີ່ນ້ອງໄດ້ປະສົບຜົນສຳເລັດໃນພະປະສົງຂອງພະເຈົ້າ ທີ່ພະອົງຊົງປະທານໃຫ້ໃນຊີວິດຂອງພີ່ນ້ອງ ໃຫ້ເຫັນ ແຕ່ໃນແຕ່ລະຄົນ ມັນແຕກຕ່າງກັນ ແຕ່ເຮົາໄດ້ເຫັນ ເຫັນບໍ່? ພວກເຮົາຈະໃຫ້ເຫດຜົນກັບພະອົງ ສຳລັບຄົນທີ່ຕ້ອງການການຊ່ວຍເຫຼືອດ້ວຍຄວາມຕັ້ງໃຈ ຫຼືບໍ່ໃຫ້ຄວາມຍຸຕິທຳກັບເຂົາ? ພີ່ນ້ອງ ເຮົາຈະໃຫ້ບໍ່ ຫຼືບໍ່ໃຫ້? ພີ່ນ້ອງທີ່ຮັກ, ຄຳຖາມດັ່ງກ່າວອາດຈະເປັນເລື່ອງທີ່ໜ້າລົບກວນໃນຊີວິດຂອງພວກເຮົາ, ຊີວິດຄຣິສຕຽນຂອງພວກເຮົາ, ອາດຈະລົບກວນຈິດໃຈຂອງພີ່ນ້ອງໃນເວລານີ້ທີ່ກຳລັງນັ່ງຟັງຢູ່ນີ້. ມັນແມ່ນໜ້າທີ່ຂ້ານ້ອຍບໍ່? ຂ້ານ້ອຍເປັນຄຣິສຕຽນຢູ່ ແຕ່ຂ້ານ້ອຍມາໂບດ ຟັງສິດຍາພິບານ, ເລື່ອງທັງໝົດແມ່ນສິດຍາພິບານຕ້ອງເປັນຜູ້ນຳພາເຮັດ. ສິດຍາພິບານກຳລັງບອກທ່ານ ແລະ ກຳລັງນຳພາທ່ານເຮັດຢູ່ໃນເວລານີ້. ທ່ານບໍ່ຕໍ່ວ່າອອກເປັນສຽງ ແຕ່ທ່ານຕໍ່ວ່າອອກໃນຈິດໃຈຂອງ ຖ້າມັນລົບກວນ ຂ້າພະເຈົ້າຂໍໂທດ, ແຕ່ມັນສົມຄວນທີ່ພວກເຮົາຈະໄດ້ຮັບຄວາມສົນໃຈ. ໃນວັດທະນະທຳຂອງພວກເຮົາ, ຄຸນຄ່າຊີວິດຂອງມະນຸດຖືກຫຼຸດລົງ. ດັ່ງນັ້ນ, ການໃຫ້ການຊ່ວຍເຫຼືອໃນໂລກປັດຈຸບັນນີ້ຖືກມອງຂ້າມໄປຈົນໝົດ, ໄປຈົນພວກເຂົາເບິ່ງບໍ່ເຫັນ. ມັນກາຍເປັນ ຖ້າຈະໃຫ້ການຊ່ວຍເຫຼືອ ກໍຄືເປັນການແຂ່ງຂັນ, ການຢາກໄດ້ຄວາມດີ. ແທນທີ່ຈະເປັນຄວາມຕ້ອງການທີ່ເຮັດດ້ວຍຄວາມຈິງໃຈ, ບໍ່ໄດ້ເປັນແນວນັ້ນ. ພີ່ນ້ອງທີ່ຮັກ, ໂຢບສອນໃຫ້ພວກເຮົາຮູ້ວ່າ ພະເຈົ້າເຫັນພວກເຮົາ, ເຮັດໃຫ້ພວກເຮົາມີເສລີພາບ, ມີອິດສະຫຼະພາບໃນການທີ່ພວກເຮົາຈະເຮັດສິ່ງດີ. ພະເຈົ້າເປັນຫ່ວງເປັນໃຍທຸກຄົນທີ່ເຂົາບໍ່ມີໂອກາດ, ບໍ່ມີສິດອຳນາດ. ພະເຈົ້າເປັນຫ່ວງ. ຍິ່ງໄປກວ່ານັ້ນ, ໃນພະຄຳຕອນນີ້ກຳລັງສິດສອນເຮົາບອກວ່າ ພະເຈົ້າເປັນຫ່ວງເປັນໃຍ ແລະ ນຳພາ, ຢາກໃຫ້ເຮົານຳພາໃຫ້ຜົນຂອງພະອົງນັ້ນ ໃຫ້ເປັນຫ່ວງເປັນໃຍຕໍ່ບຸກຄົນດັ່ງກ່າວເຫຼົ່ານັ້ນ ທີ່ຈິດວິນຍານຂອງເຂົາເຈົ້າຍັງຫຼົງຫາຍຢູ່. ຄຳພະຍານຂອງໂຢບເຮັດໃຫ້ເກີດຄຳຖາມວ່າ ພວກເຮົາບອກພະເຈົ້າແນວໃດກ່ຽວກັບຄວາມຜິດ, ຄວາມຮັບຜິດຊອບຂອງພວກເຮົາທີ່ຈະດູແລຜູ້ທີ່ຂັດສົນ. ແລະ ພະອົງຄາດຫວັງອັນໃດໃນໂຕຂອງພວກເຮົາທີ່ເປັນຄຣິສຕຽນແຕ່ລະຄົນ? ພີ່ນ້ອງທີ່ຮັກ, ພະເຈົ້າບໍ່ເຄີຍມອງຂ້າມມະນຸດທີ່ຕ່ຳຕ້ອຍ ຫຼື ບໍ່ມີອຳນາດ. ແລະ ຄົນເຫຼົ່ານັ້ນບໍ່ແມ່ນວ່າເຂົາເປັນຄົນທີ່ພະເຈົ້າບໍ່ຮັກ. ຄວາມຮັກຂອງພະເຈົ້າສົ່ງໄປເຖິງທຸກຄົນ, ຄືຂ້ານ້ອຍໄດ້ເວົ້າໃນເບື້ອງຕົ້ນທີ່ໃນຈະເລີ່ມເທດສະໜາ, ຂ້ານ້ອຍບອກວ່າໃນຊົນເຊື້ອ, ໃນຊົນຊາດຂອງລາວ, ໃນຊົນຊາດຂອງລາວເຮົານະ, ບໍ່ວ່າພີ່ນ້ອງຈະຢູ່ໃນປະເທດລາວ, ຢູ່ໃນສະຫະລັດອາເມລິກາ, ຢູ່ໃນການາດາ, ອົດສະຕາລີ ຫຼື ປະເທດໃດໆກໍດີ ຢູ່ໃນມຸມໂລກອັນນີ້, The New Beginning Laotian Baptist Church ແຫ່ງນີ້ ສົ່ງຄວາມຮັກໄປເຖິງພີ່ນ້ອງທຸກຄົນ ແລະ ປາດຖະໜາຢາກໃຫ້ພີ່ນ້ອງໄດ້ເຂົ້າໃຈ ແລະ ປາດຖະໜາທີ່ຢາກໄດ້ໃຫ້ພີ່ນ້ອງໄດ້ພິຈາລະນາເບິ່ງຄຳເທດສະໜາ ແລະ ໄດ້ພິຈາລະນາເບິ່ງວ່າຄວາມຮັກຂອງພະເຈົ້າຜ່ານທາງພວກຜູ້ຂ້ານີ້ໄປເຖິງພີ່ນ້ອງນັ້ນ ມັນມີເຈດຕະນາອັນດີບໍ່? ພະເຈົ້າຮັກພວກເຮົາທຸກຄົນ, ທຸກຊົນຊາດ. ດັ່ງນັ້ນ ພີ່ນ້ອງທີ່ຮັກ, ຜູ້ເຊື່ອຕິດຕາມພະເຢຊູຄຣິດທີ່ອຸທິດຕົນ ຈະຕ້ອງແບ່ງປັນຄວາມຮັກ, ຄວາມຫ່ວງໃຍຂອງພະເຈົ້ານີ້ຕໍ່ຄົນອື່ນ. ໂຢບ 13 ຂໍ້ທີ 16 ຫາ 20 ໄດ້ບອກດັ່ງນີ້: ຂ້ອຍບໍ່ເຄີຍປະຕິເສດໃຫ້ຄວາມຊ່ວຍເຫຼືອຄົນຍາກຈົນ. ບໍ່ເຄີຍໃຫ້ແມ່ໝ້າຍຢູ່ດ້ວຍຄວາມໝົດຫວັງ ຫຼື ບໍ່ເຄີຍໃຫ້ລູກກຳພ້າຫິວເມື່ອຂ້ອຍມີອາຫານ. ຂ້ອຍໄດ້ເອົາໃຈດູແລພວກເຂົາຕະຫຼອດຊີວິດຂອງຂ້ອຍ. ເມື່ອຂ້ອຍພົບຄົນໜຶ່ງ ຄົນໃດທີ່ຂາດແຄນ ບໍ່ມີເຄື່ອງນຸ່ງ, ຂ້ອຍກໍຈະເອົາເຄື່ອງນຸ່ງທີ່ເຮັດດ້ວຍຂົນແກະຂອງຂ້ອຍເອງໃຫ້ແກ່ລາວ. ລາວກໍຈະສັນລະເສີນຂ້ອຍດ້ວຍຄວາມເມດຕາ. ພີ່ນ້ອງທີ່ຮັກ, ໃນຄຳພະຍານໂຕນີ້ ເຮົາມອງເຫັນວ່າ ພະເຈົ້າມີຄວາມຫວັງ, ມີຄວາມຄາດຫວັງໃຫ້ພວກເຮົາຊ່ວຍເຫຼືອຄົນອື່ນ ທີ່ເຂົາບໍ່ສາມາດຊ່ວຍຕົນເອງໄດ້, ທີ່ເຂົາບໍ່ສາມາດເຂົ້າໃຈເຖິງ ເປັນຫຍັງຄຣິສຕຽນຈຶ່ງເຊື່ອໃນອົງພະເຢຊູຄຣິດ? ເປັນຫຍັງຄຣິສຕຽນຈຶ່ງມີຄວາມຫວັງໃນອົງພະເຢຊູຄຣິດ? ເປັນຫຍັງຄຣິສຕຽນ ເມື່ອເຮົາຊັງເຂົາ, ເມື່ອເຂົາປະກາດຕໍ່ເຮົານະ, ແຕ່ເຂົາບໍ່ກຽດຊັງເຮົາຄືນ? ເປັນຫຍັງເຂົາຈຶ່ງເປັນແບບນັ້ນ? ເປັນຫຍັງເຂົາຈຶ່ງຢາກໃຫ້ເຮົາຮູ້ກັບອົງພະເຢຊູຄຣິດ? ໃຫ້ເຮົາເປັນຜູ້ທີ່ພະເຈົ້າຫວັງວ່າເຮົາຈະທຳໜ້າທີ່ນັ້ນໄດ້. ເມື່ອເຮົາອ່ານເບິ່ງໃນຄຳອັນພະຍານຂອງໂຢບຕອນນີ້, ຖ້າຫາກຊີວິດຂອງເຮົາເປັນເໝືອນດັ່ງພະຄຳໃນຕອນນີ້, ປີໜ້າເຮົາເຮັດຈິດໃຈແນວນີ້ ທີ່ມັນເກີດຈາກພາຍໃນຈິດໃຈຂ້າງໃນຂອງເຮົານະ, ຄຳພະຍານໂຕນີ້ຈະນຳເອົາຈຳນວນຄົນຫຼວງຫຼາຍທີ່ຢູ່ໃນບ້ານເມືອງນີ້ ສົນໃຈໃນການກະທຳຂອງພວກເຮົາ. ຫຼາຍກວ່າທີ່ເຮົາຈະຍ່າງແບບສະຫງ່າຜ່າເຜີຍ. ຂ້ອຍເປັນຄຣິສຕຽນ, ຂ້ອຍຢູ່ໃນໂບດນັ້ນ, ຂ້ອຍຢູ່ໃນໂບດນີ້, ຂ້ອຍຢູ່ໃນໂບດ The New Beginning Laotian Baptist Church. ຂ້ອຍເປັນຄົນທີ່ໄດ້ຮັບຄວາມພົ້ນແລ້ວ. ຂ້ອຍເປັນຄົນທີ່ວ່າອະນາຄົດ ເມື່ອຂ້ອຍຈາກໂລກນີ້ໄປ, ແນ່ນອນວ່າຂ້ອຍບໍ່ໄດ້ໄປລົງນະລົກ, ຂ້ອຍໄປສະຫວັນ, ເພາະຊີວິດນິລັນລໍຖ້າຢູ່. ພີ່ນ້ອງທີ່ຮັກ, ທີ່ພະເຈົ້າບອກວ່າຊີວິດນິລັນລໍຖ້າຢູ່, ແຕ່ຂ້າງໃນຂອງຊີວິດນິລັນນັ້ນມີຫົນທາງອີກຢູ່ສອງທາງ. ເຂົາຈະເປັນຈັ່ງໃດ? ໃນພະຄຳພີບອກວ່າ ຄົນທີ່ດຳລົງຊີວິດດ້ວຍຄວາມທຸກຍາກ. ໂຢບສາມາດປະຕິເສດຄົນທີ່ທຸກຍາກຂັດສົນເຫຼົ່ານີ້ໄດ້ງ່າຍໆ. ພຽງແຕ່ລາວຫັນຫຼັງໃສ່ພວກເຂົາ ກໍຈະບໍ່ມີໃຜຮູ້ເຫັນ ແລະ ສັງເກດເຫັນໄດ້. ແຕ່ເຖິງຢ່າງໃດກໍຕາມ, ໂຢບຮູ້ວ່າພະເຈົ້າ ຄົນພວກນັ້ນ ພະເຈົ້າສ້າງເຂົາຂຶ້ນ. ເຫັນບໍ່? ເຊັ່ນດຽວກັບເຮົາ, ພະເຈົ້າໃຊ້ຄັນຂອງມານດາສ້າງເຮົາຂຶ້ນມາ ເໝືອນດັ່ງທີ່ເຮົາຖືກສ້າງຂຶ້ນມາໂດຍຄັນຂອງມານດາ, ໃຫ້ເຮົາເກີດມາຈາກຄັນຂອງມານດາ ເຊັ່ນດຽວກັບຄົນທີ່ວ່າເຂົາທຸກຍາກນັ້ນ. ເປັນຫຍັງເຮົາຈຶ່ງບໍ່ເຫັນໃຈເຂົາ? ພີ່ນ້ອງທີ່ຮັກ, ຄວາມຮູ້ສຶກຂອງໂລດອັນດຽວກັນນີ້ ໃຫ້ມັນກະຕຸ້ນຢູ່ໃນຈິດໃຈຂອງພວກເຮົາ, ໃຫ້ເຮົາເປັນຫ່ວງຕໍ່ຊົນຊາດຂອງລາວຂອງພວກເຮົາ ທີ່ຍັງບໍ່ຮູ້ຈັກກັບພະເຈົ້າອົງຍິ່ງໃຫຍ່ ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ, ຜູ້ທີ່ຈະຮັບຈິດວິນຍານຂອງເຂົາກັບສູ່ນິລັນ. ເຂົາຄືຄົນທີ່ສິ້ນຫວັງ, ເຂົາຄືຄົນທີ່ສິ້ນຫວັງ. ໃນສະໄໝຂອງໂຢບ, ຍິງແມ່ໝ້າຍເປັນຍິງທີ່ສິ້ນຫວັງ, ຂາດຄົນດູແລ, ຂາດຄົນເບິ່ງແຍງ. ຄວາມຫວັງທີ່ເຂົາຈະມີອະນາຄົດທີ່ດີນະ, ມັນຕົກຢູ່ໃນສະຖານະຄວາມຫຍຸ້ງຍາກ. ເຂົາຈະຕ້ອງດຳເນີນຊີວິດຂອງເຂົາໄປແຕ່ລະວັນດ້ວຍນ້ຳຕາ ແລະ ການຮ້ອງໄຫ້. ພີ່ນ້ອງທີ່ຮັກ, ຢູ່ໃນໂລກປັດຈຸບັນນີ້, ຄວາມທຸກທີ່ເກີດຂຶ້ນກັບຄົນທີ່ວ່າຮັ່ງມີທາງດ້ານຊັບສົມບັດນັ້ນ, ເຂົາມີຫຼາຍ, ແຕ່ເຮົາບໍ່ເຫັນຊີວິດຂ້າງໃນທີ່ເປັນຊີວິດທີ່ແທ້ຈິງຂອງເຂົາ ຄືຈິດວິນຍານນັ້ນ, ເຂົາໄດ້ຮັບຄວາມທຸກໂສກຫຼາຍປານໃດ, ເພາະເຂົາບໍ່ຮູ້ຈັກພະເຈົ້າ. ເຂົາວິ່ງເຕັ້ນ. ພີ່ນ້ອງ, ເປັນຫຍັງຄົນຫຼາຍຄົນຮູ້ວ່າເກມລິງມັນເປັນສິ່ງທີ່ບໍ່ດີ, ຢາເສບຕິດມັນເປັນສິ່ງທີ່ບໍ່ດີ, ທຳລາຍອະນາຄົດ, ທຳລາຍຊີວິດຂອງເຂົາ. ກໍຍ້ອນວ່າເຂົາຂາດສິດເສລີພາບທາງຝ່າຍຈິດວິນຍານ, ເຂົາບໍ່ສາມາດຄິດໄດ້, ເຂົາບໍ່ມີສັນຕິສຸກກັບພະເຈົ້າ, ເຂົາຊອກຫາສັນຕິສຸກ, ເຂົາຄິດວ່າສິ່ງເຫຼົ່ານັ້ນໃຫ້ຄວາມເພີດເພີນດຳເນີນໃນຊີວິດຂອງເຂົາ, ເຂົາຈຶ່ງແລ່ນ ແລະ ວິ່ງເຕັ້ນເຂົ້າໄປຫາສິ່ງເຫຼົ່ານັ້ນ. ແລະ ຜົນສຸດທ້າຍເຂົາໄດ້ຫຍັງ? ເຂົາກັບມາໄດ້ຄວາມທຸກໂສກຂອງເກົ່າ. ເຂົາໄດ້ພົບຄວາມສິ້ນຫວັງຄືເກົ່າ. ຢູ່ໃນໂຢບ ເຮົາເຫັນສາມສີ່ຢ່າງທີ່ມັນເກີດຂຶ້ນ. ຄົນທີ່ທຸກທໍລະມານຈາກຄວາມອຶດຫິວ. ໂຢບໄດ້ກ່າວແນວໃດ? ໂຢບໄດ້ກ່າວເຖິງເດັກກຳພ້າທີ່ຫິວໂຫຍຄົນໜຶ່ງທີ່ປາກົດຕໍ່ໜ້າຂອງລາວໃນຕອນປາກົດຕົວຕໍ່ໜ້າລາວ. ການເຫັນຄວາມອຶດຫິວ ແລະ ຄວາມເຈັບປວດໃນໃບໜ້າຂອງເດັກນ້ອຍ ເຮັດໃຫ້ຫົວໃຈຂອງໂຢບສັ່ນສະເທືອນ. ລາວບໍ່ສາມາດທົນກັບຄວາມຄິດທີ່ຈະກິນອາຫານໃຫ້ອີ່ມ ເມື່ອລາວຍັງເຫັນເດັກນ້ອຍຄົນນັ້ນຫິວໂຫຍຢູ່. ພີ່ນ້ອງ ຟັງເປັນສິ່ງເຫຼົ່າໜຶ່ງທີ່ມັນກະຕຸ້ນຈິດໃຈຂອງພວກເຮົາ. ພວກເຮົາໄດ້ຮັບຄວາມອີ່ມເອີບ, ໄດ້ຮັບຄວາມເປົ້າໂປ່ງໃຈຈາກພະເຈົ້າ ວ່າເຮົາມີສັນຕິສຸກກັບພະເຈົ້າ, ມີຄວາມຮັກໃນພະເຈົ້າ, ເຮົາໄດ້ຮັບຄວາມຮັກຈາກພະເຈົ້າ, ແຕ່ເຮົາມອງຄົນຂ້າງໆຂອງພວກເຮົາ, ເຮົາກຳລັງເຫັນຢູ່, ເຮົາກຳລັງເຫັນວ່າອະນາຄົດຂ້າງໜ້າ ເມື່ອເຂົາເດີນໄປເຖິງຈຸດຊີວິດນິລັນຂອງເຂົານັ້ນ, ຈິດວິນຍານຂອງເຂົາຈະທຸກໂສກ. ຈະທຸກໂສກ, ເຂົາຈະບໍ່ໄດ້ມີສັນຕິສຸກ, ແຕ່ຊີວິດຂອງເຮົາສັນຕິສຸກ. ແລະ ເຮົາຈະນິ່ງດູດາຍຢູ່ບໍ່ ພີ່ນ້ອງ? ເຮົາຈະນິ່ງດູດາຍຢູ່ບໍ່? ແລະ ອັນທີສອງທີ່ເຮົາເຫັນຢູ່ໃນອັນນັ້ນນະ ພະທຳໂຢບເນາະ, ຄົນທີ່ດຳລົງຊີວິດໂດຍບໍ່ມີສິ່ງຂອງທີ່ຈຳເປັນໃນຊີວິດ. ໂຢບພົບກັບຊາຍຄົນໜຶ່ງທີ່ເວົ້າເຖິງຄວາມທຸກຍາກ ທີ່ບໍ່ມີເຄື່ອງນຸ່ງຫົ່ມພຽງພໍ. ລາວເວົ້າເຖິງເສື້ອຄຸມ. ເສື້ອຄຸມເປັນບັນຫາທີ່ໃຫຍ່ສຳລັບເຂົາເຈົ້າ, ເພາະວ່າເສື້ອຄຸມຕົວນັ້ນມັນສາມາດປົກປ້ອງຮ່າງກາຍຂອງເຂົາເຈົ້າໄດ້. ໃນເວລາທີ່ເຂົາທຳງານ, ໃນເວລາທີ່ເຂົາ ໃນກາງເວັນ ເຂົາມີອາກາດທີ່ຮ້ອນອົບເອົ້າ, ເຂົາຈະຊົນຮົ່ມເງົາຂອງເສື້ອຄຸມນັ້ນ. ແຕ່ໃນກາງຄືນ ເວລາທີ່ເຂົາມີອາກາດໜາວເຢັນ, ເຂົາກໍຈະໄດ້ຢູ່ໃນເສື້ອຄຸມຕົວນັ້ນ ທີ່ຈະໃຫ້ຄວາມອົບອຸ່ນແກ່ເຂົາ. ສະນັ້ນ ໂຢບກຳລັງບອກວ່າ ຖ້າເຮົາເຫັນຄົນທີ່ຂາດຄວາມອົບອຸ່ນ ແຕ່ເຮົາທຳເສີຍຢູ່, ໂຢບວ່າເປັນໄປບໍ່ໄດ້. ເຮົາອາດຈະເຮັດໄດ້, ແຕ່ໃນຄວາມຮູ້ສຶກຂອງບຸກຄົນທີ່ເຕີບໃຫຍ່ໃນຝ່າຍຈິດວິນຍານນັ້ນ ຈະເປັນໄປບໍ່ໄດ້. ຢູ່ໃນຢາໂກໂບໄດ້ເວົ້າເຖິງຜູ້ທີ່ເຕີບໃຫຍ່ທີ່ເຊື່ອວາງໃຈໃນພະເຢຊູຄຣິດຢ່າງຈິງຈັງນັ້ນ, ພວກເຂົາຈະມີຈິດໃຈໃນການເດີນໄປກັບພະອົງດ້ວຍຄວາມຕັ້ງໃຈຢ່າງນີ້. ທຳມະທີ່ບໍລິສຸດ ແລະ ບໍ່ມີການຊົ່ວມົວໝອງຕໍ່ພະພັກຂອງພະເຈົ້າ ຜູ້ຊົງເປັນພະບິດາ ກໍມີດັ່ງນີ້ ຄືການຢ້ຽມຢາມລູກກຳພ້າ, ແມ່ຍິງໝ້າຍທີ່ມີຄວາມທຸກຮ້ອນ ແລະ ການຮັກສາຕົວໃຫ້ພົ້ນຈາກການດ່າງພອຍຂອງໂລກ. ເຂົາເຮັດສອງຢ່າງ. ເຂົາເຫັນໃຈຄວາມຂັດສົນຂອງຄົນທີ່ທຸກຍາກ ທັງຝ່າຍຈິດວິນຍານ ແລະ ເຂົາຮັກສາຕົວເອງບໍ່ໃຫ້ເດີນເຂົ້າໄປໃນໂລກີວິໄສຂອງໂລກນີ້. ເຂົານຳສັນຕິສຸກຂອງພະເຈົ້າໄປໃຫ້ກັບເຂົາຄົນອື່ນ. ພີ່ນ້ອງທີ່ຮັກ, ຖ້າຫາກວ່າຜູ້ທີ່ເຂົ້າໃຈ, ຜູ້ທີ່ເຕີບໃຫຍ່ໃນຝ່າຍຈິດວິນຍານ ມີການຕິດຕາມພະເຢຊູເຮັດຢ່າງແບບນີ້ນະ, ຕອບສະໜອງຕໍ່ຄົນອື່ນຢ່າງນີ້, ໃຫ້ຄວາມຕ້ອງການແກ່ຄົນອື່ນທີ່ເຂົາກຳລັງຂັດສົນ. ເຮົາເຫັນວ່າສິ່ງນີ້ມັນເກີດຄວາມອີ່ມເອີບ ແລະ ມັນເຮັດໃຫ້ເຮົາມີ ມັນເຮັດໃຫ້ເປັນແຮງກະຕຸ້ນໃຫ້ເຮົາຕ້ອງເຮັດ. ເຫັນບໍ່? ຖ້າເຮົາບໍ່ມີຄວາມອີ່ມເອີບ ແລະ ບໍ່ມີຄວາມເຕີບໃຫຍ່ໃນອົງພະເຢຊູຄຣິດເຈົ້າ, ເຮົາຈະບໍ່ເໝືອນຖ້ອຍປະຄຳດັ່ງກ່າວນີ້ ແລະ ເຮົາກໍບໍ່ສາມາດທີ່ຈະເຮັດຫຍັງ. ເຮົາໄປໂບດມາເຮືອນ, ຊີວິດຂອງເຮົາກໍດຳເນີນຢູ່ຄືທຳມະດາ, ເປັນຄົນໄປໂບດ. ແລະ ສາຍຕາຄົນທັງຫຼາຍ ເຂົາຈະມອງມາທີ່ເຮົາບໍ່? ມອງຢູ່, ແຕ່ເຂົາມອງໜ້າສົມເພດເຮົາ ແທນທີ່ຈະເປັນຄວາມສົນໃຈໃນຊີວິດຂອງພວກເຮົາ. ພີ່ນ້ອງ, ມັນສອງທາງໃຫ້ພວກເຮົາເລືອກເອົາ, ຈະໃຫ້ເຂົາສົມເພດເຮົາທີ່ເປັນຄຣິສຕຽນ ຫຼື ໃຫ້ເຂົາສົນໃຈວ່າ The New Beginning Laotian Church ໂອ້ຍ ສາມາດີແທ້. ໂຢບ 31:21 ຫາ 23 ຄຳພີສຸດທ້າຍເນາະ. ຂ້ອຍບໍ່ເຄີຍສໍ້ໂກງລູກກຳພ້າ ຍ້ອນເຊື່ອວ່າຈະຊະນະຄະດີເຂົາໃນສານ. ກໍຂໍໃຫ້ລຳແຂ້ງຂອງຂ້ອຍແຕກຫັກ, ໃຫ້ມັນຫຼຸດອອກຈາກບ່າຂອງຂ້ອຍເສຍ. ຂ້ອຍບໍ່ເຄີຍປະພຶດເຊັ່ນນັ້ນ, ເພາະຂ້ອຍຢ້ານກົວຕໍ່ການລົງໂທດຂອງພະເຈົ້າ. ຄຳພະຍານຂອງໂຢບໃນຕອນນີ້ ເປັນຄຳພະຍານທີ່ເຂັ້ມແຂງທີ່ສຸດ, ເຮັດໃຫ້ພວກເຮົາເຫັນວ່າ ການທີ່ລາວເຮັດນັ້ນ ມັນມີການປ່ຽນແປງ, ມັນມີການປ່ຽນແປງ. ດັ່ງນັ້ນ ພວກເຮົາຈະເຫັນການປ່ຽນແປງນັ້ນ ໄດ້ຢືນຢັນຄວາມຈິງທີ່ວ່າ ພວກເຮົາຖືກເອີ້ນ, ຄຣິສຕຽນຂອງເຮົາຖືກເອີ້ນໃຫ້ສົ່ງເສີມຄວາມຍຸຕິທຳ, ໃຫ້ນຳເອົາຄວາມຮັກຂອງອົງພະຜູ້ເປັນເຈົ້າໄປເຖິງຄົນທັງຫຼາຍທີ່ຖືກປະຕິເສດໃນສັງຄົມ. ຢູ່ໃນພະຄຳຕອນນີ້ ເໝືອນກັບວ່າເດັກນ້ອຍຄົນນັ້ນຢືນຕໍ່ໜ້າສານ. ໂຢບ, ເດັກນ້ອຍຄົນນີ້ໄດ້ຢືນຢູ່ຕໍ່ໜ້າໂຢບ ຢູ່ທີ່ປະຕູເມືອງ ແລະ ໃນປະຕູເມືອງໃນເວລານັ້ນ, ປະຕູເມືອງນັ້ນເປັນສະຖານທີ່ແຫ່ງໜຶ່ງທີ່ຄົນລຸມລ້ອມ ແລະ ກໍເປັນສະຖານທີ່ໜຶ່ງທີ່ທຳງານເໝືອນກັບຫ້ອງການສານ, ການຕັດສິນ ແລະ ຢູ່ໃນຫັ້ນກໍມີຫຼາຍຄົນທີ່ຈະມາຕັດສິນຄະດີຮ່ວມກັນຢູ່ໃນຫັ້ນ. ເຊື່ອແນ່ວ່າໃນຄຳເວົ້າທີ່ຂອງໂຢບກຳລັງເວົ້າຂຶ້ນມາໃນຕອນນີ້ ທີ່ເຫັນເດັກນ້ອຍຄົນໜຶ່ງທີ່ເຮັດຜິດ, ຄົນທີ່ເຂົາບໍ່ສັນລະເສີນໃຫ້ກຽດພະເຈົ້ານັ້ນ, ເມື່ອເຫັນຄົນທຸກຈົນ ຫຼື ຄົນຂາດອັນໃດອັນໜຶ່ງ, ຂາດເຂີນອັນໜຶ່ງ, ເຂົາຈະຖິ້ມຄຳເວົ້າທີ່ເຮັດໃຫ້ຄົນນັ້ນລຸກຂຶ້ນບໍ່ໄດ້, ຢືນຂຶ້ນບໍ່ໄດ້. ເຂົາຈະເວົ້າຄຳທັບຖົມຄົນນັ້ນໃຫ້ຕ່ຳລົງ. ເມື່ອເຂົາເວົ້າເຊັ່ນນັ້ນ, ມັນມີຫຍັງທີ່ເກີດຂຶ້ນຢູ່ໃນຫັ້ນ? ມັນມີສິ່ງໜຶ່ງທີ່ເກີດຂຶ້ນໃນຫັ້ນ ຄືຕ້ອງການຢາກໃຫ້ມີຄົນທີ່ຊອບທຳ ຫຼື ຄົນດີຜູ້ໜຶ່ງ ຕອບສະໜອງຕໍ່ຄຳເວົ້າຂອງເຂົາ. ແຕ່ຢູ່ໃນບ່ອນນີ້ເຮົາເຫັນໂຢບ ເຊື່ອແນ່ວ່າຄົນທີ່ຢາກຕັດສິນເດັກນ້ອຍຄົນນັ້ນຢູ່ໃນຫັ້ນ ບອກວ່າ ທ້າວຄົນນ້ອຍຄົນນີ້ຜິດ, ບໍ່ເປັນໜ້າທີ່ອັນນັ້ນສັນລະເສີນດອກ. ແຕ່ເຂົາລໍຖ້າແຕ່ໂຢບຜູ້ດຽວທີ່ຈະຍົກມືຂຶ້ນ, ເພາະວ່າການຍົກມືຂຶ້ນມັນຫຼາຍກວ່າການໃຫ້ຄະແນນສຽງ, ເພາະມັນເຊື່ອໝັ້ນໃນສິດອຳນາດຂອງຜູ້ທີ່ມີສິດອຳນາດໃນການຍົກມືຂຶ້ນ ເພື່ອທີ່ຈະອ້າງສິດຂອງຕົນເອງຕັດສິນ. ແຕ່ໂຢບບອກແນວໃດ? ໂຢບບອກວ່າລາວບໍ່ເຮັດສິ່ງນັ້ນ, ລາວໃຫ້ຄວາມຍຸຕິທຳກັບຄົນທຸກຄົນ. ຖ້າລາວບໍ່ໃຫ້ຄວາມຍຸຕິທຳກັບເຂົາ ກັບລາວເຮັດຈັ່ງໃດ? ຖ້າວ່າຄົນເຫຼົ່ານັ້ນເຂົາຕັດສິນໄປໂດຍທີ່ວ່າ ດ້ວຍຄວາມເຫັນແກ່ຕົວຂອງເຂົານັ້ນ ມັນຈະເປັນຈັ່ງໃດ? ສະນັ້ນ ໂຢບຊີ້ໃຫ້ເຫັນວ່າ ລາວຈະບໍ່ຕັດສິນ ແລະ ລົງໂທດ ຫຼື ຊ້ຳເຕີມຄົນທີ່ກຳລັງທີ່ຕ້ອງການການຊ່ວຍເຫຼືອ ທີ່ຖືກໄພຄຸກຄາມຢ່າງໂຫດຮ້າຍນັ້ນ. ເຫັນບໍ່? ພີ່ນ້ອງທີ່ຮັກ, ຄວາມສັດຊື່ ແລະ ຄວາມຍິ່ງໃຫຍ່ຂອງພະເຈົ້າ, ກ່ຽວກັບຄວາມສັດຊື່ຂອງພະອົງ, ພວກເຮົາສາມາດໝັ້ນໃຈໄດ້ວ່າ ພະເຈົ້າບໍ່ສະຫງົບງຽບໃນຂະນະທີ່ປະຊາຊົນຂອງພະອົງບໍ່ສົນໃຈຕໍ່ຄວາມຕ້ອງການຂອງຄົນອື່ນ. ຢາກບອກພີ່ນ້ອງ ພວກເຮົາທີ່ເປັນຄຣິສຕຽນ ທີ່ເຮົາເອີ້ນວ່າເປັນສະມາຊິກໂບດ The New Beginning Laotian Baptist Church ຖ້າເຮົາເມີນເສີຍນະ ພະເຈົ້າ ຖ້າເຮົາເມີນເສີຍຕໍ່ຄົນທີ່ຄວນຈະໄດ້ຮັບການຊ່ວຍເຫຼືອນັ້ນ ພະເຈົ້າບໍ່ສະຫງົບງຽບ. ໂອເຄ ຈະບໍ່ເຮັດ ບໍ່ວ່າພະເຈົ້າຊິຈະເສີຍ ບໍ່. ຫຼືວ່າພະເຈົ້າບໍ່ສົນໃຈຕໍ່ຄົນເຫຼົ່ານັ້ນ. ຄົນທັງໝົດທີ່ພະເຈົ້າສ້າງຂຶ້ນມານັ້ນ ພະເຈົ້າຫ່ວງໃຍໝົດທຸກຄົນ, ທຸກຊົນຊາດ, ທຸກພາສາ. ສະນັ້ນ ຢາກບອກແນວນີ້ພີ່ນ້ອງ, ພະເຈົ້າປະທານພະຄຸນອັນຍິ່ງໃຫຍ່ໃຫ້ແກ່ຜູ້ທີ່ເຊື່ອ ໂດຍການທີ່ໃຫ້ພວກເຮົາເປັນພົນລະເມືອງ ແລະ ອານາຈັກທີ່ເປັນນິລັນດອນຂອງພະເຈົ້າ. ແລ້ວໃນຄວາມເປັນນິລັນດອນຂອງພະເຈົ້ານັ້ນ, ພະອົງຕ້ອງການໃຫ້ຊີວິດຂອງພວກເຮົາເປັນຊີວິດໜຶ່ງ ໄດ້ເຮັດສິ່ງໜຶ່ງເປັນທີ່ຖວາຍພະກຽດແດ່ພະເຈົ້າ, ກໍຄືການທີ່ໃຫ້ພວກເຮົາມີຈິດໃຈທີ່ເຫັນຄົນທີ່ຕ້ອງການນັ້ນຢາກໄດ້ຮັບ, ເພື່ອເຮົາຢາກດຶງເຂົາເຈົ້າໃຫ້ອອກຈາກສິ່ງທີ່ເຂົາເຈົ້າກຳລັງທຸກເວທະນາຢູ່. ແລະ ສິ່ງເຫຼົ່ານັ້ນທີ່ພະເຢຊູຄຣິດມອບໃຫ້ເຮົາເຮັດນັ້ນ ມັນເປັນສິ່ງທີ່ເມື່ອເຮົາເຮັດແລ້ວ ມັນເປັນສິ່ງໜຶ່ງທີ່ເຮົາມອບຄືນແກ່ພະເຢຊູຄຣິດ ຄືການຖວາຍກຽດແດ່ພະອົງ. ສະນັ້ນພີ່ນ້ອງ ໃຫ້ເຮົາລອງພິນິດພິຈາລະນາໃນຖ້ອຍຄຳເຫຼົ່ານີ້ໃນວັນນີ້. ບຸກຄົນທີ່ເຕີບໃຫຍ່ໃນພະເຢຊູຄຣິດ ເຂົາຈະເຂົ້າໃຈ ເຫັນອົກເຫັນໃຈໃນຄວາມຂັດສົນຂອງຄົນອື່ນ ແລະ ຮັກສາຕົວເອງໃຫ້ພົ້ນຈາກໂລກີວິໄສ. ເຂົາຈະບໍ່ເດີນຕາມທາງຂອງໂລກນີ້, ແຕ່ເຂົາຈະເດີນຕາມທາງທີ່ນຳສັນຕິສຸກຂອງພະເຈົ້າໄປສູ່ຄົນທັງຫຼາຍ. ໃຫ້ພີ່ນ້ອງເປັນຄົນນັ້ນ. ເອແມນ. ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບຖ້ອຍຄຳທີ່ພະອົງໄດ້ຊົງໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້ ແລະ ກໍຂໍໃຫ້ພະອົງໄດ້ຊົງຊ່ວຍໝູ່ຂ້ານ້ອຍ ໃນການທີ່ໝູ່ຂ້ານ້ອຍໄດ້ເຮັດ, ໄດ້ປະກາດ, ໄດ້ທຳທຸກສິ່ງຢ່າງເພື່ອໃຫ້ເປັນປາກົດແກ່ສາຍຕາຂອງຊາວໂລກນີ້, ເພື່ອໃຫ້ເຂົາເຈົ້າໄດ້ເຫັນສະຫງ່າລາສີຂອງພະອົງ, ເພື່ອເຂົາຈະໄດ້ມີໂອກາດ ແລະ ປັບປ່ຽນຈິດໃຈຂອງເຂົາໃຫ້ເຂົ້າມາຫາພະອົງເຈົ້າ, ເພື່ອເຂົາຈະໄດ້ສັນລະເສີນ ແລະ ຖວາຍກຽດແດ່ພະອົງເຈົ້າ, ເຂົາເຈົ້າ ແລະ ຊີວິດຂອງເຂົາກໍຈະບໍ່ຈິບຫາຍໃນວັນສຸດທ້າຍ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງ ແລະ ໃນໂອກາດນີ້ ໝູ່ຂ້ານ້ອຍກໍສິ້ນສຸດຈາກການນະມັດສະການ ແລະ ແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ ແລະ ກໍຂໍໃຫ້ພະອົງໄດ້ຊົງປະທານໂອກາດ ແລະ ເວລາໝູ່ຂ້ານ້ອຍໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອະທິຖານ ແລະ ອ້ອນວອນຕໍ່ພະອົງເຈົ້າດ້ວຍຄວາມເຊື່ອ ໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພະພອນເນາະ.